ຮອດແລ້ວ ມາຈຸດໝາຍປາຍທາງ ໄດ້ຍາມໃນນີ້ເດືອນແຕ່ເຢັດຫຼັງໜຶ່ງ ອື່ນໄປງອນກູດ. ຕອນກີ້ນີ້ກຳລັງດິນມັນຂົວ ຂົວຂ້າມລະຫວ່າງມາຊຽງທອງ ຈະລໍມາທາງຫຼວງເນາະ. ອັນນີ້ກໍມາຂົວ ພວກນີ້ກໍມາຂົວມາສະອອງນີ້ແຫຼະ. ພໍດີຍ່າງໄປຢາກດັກລອງຍາມບວດ ເຕາະ ເຕາະເໝາະສົມໃນຍາມບວດ. ສ່ວນມາກນີ້ກໍມານັກເລົ່ານີ້ ກໍມາຄົນຕ່າງປະເທດ ແລ້ວກໍບວກກັບຄົນລາວອີກ ມາຄົນອັງກະລັດທີ່ເບິ່ນທີ່ລົດມັນຂົວຄືແລ້ວຈອດຢູ່. ໂອ້ ຢ່າງອົມຄອງອີກກີ້ນີ້ ມັນກໍມາອົມຄານເດ້. ຢາລອງໂຮມມາອົມຄານ ໂທລະສັບອົມຄອງນະ. ລາຍລະອຽດນີ້ ຢາແຍງພາບ ຢາກຸຍບັນຍາກາດລອງໂຮມ. ກໍພໍດີແລ້ວ ພໍດີລົດມັນຈຸດ ທີ່ວ່າເພື່ອນເດເລົ່າດະສັນຕຣານໃນດະປຸດງອນນີ້ ມັນທີ່ນີ້ເມືອຮອດ ພໍດີຕະສາບເລີຍ ຕະສາບມາອົມຄານອົມຄອງ ມັນບວດໆ ມັນກໍເຄືອນີ້ແຫຼະ 5-6 ໂມງເກີກໍເຈອາເຮືອ ເຈມາເຮືອສ່ວນຕົວ ເຮືອໂດຍສານ ເຮືອມາລຳລຽງຄົນ ເຮັດລວງກັບຕ່າງປະເທດ. ສ່ວນມາກເວລາບວດເພິ່ນກໍຊິມາຄົນເພິ່ນໄດ້ຢໍລະຫ້ອຍຢໍມຸມ ຫຼືວ່າຢໍແຈອົມຄານອົມຄອງນີ້ກໍຮຸຍ ແລ້ວກໍວິນລົງມາໄດ້ແຮມ ໂດຍສະເພາະກໍວິຖີຊີວິດ ເຮັດຕາກວງພິຈາລະນາອົມຄອງ ແລ້ວກໍແກ້ມອົມຄານ ເພິ່ນໄດ້ກຸຍຢໍບັນຍາກາດທີ່ນີ້. ຕົງນີ້ເມື່ອຜູ້ເພື່ອນໄດ້ກຸຍ ເມື່ອຜູ້ເພື່ອນໄດ້ຮອດ ກໍສາມາດກູດແຍງເຮັດຕາກວງເມື່ອຊ່ອງຢູທູບ ດວງຕາລະວາຍໂປຣດັກຊັນ ເພື່ອຈະເພື່ອນໄດ້ກຸຍສາລະ ກຸຍຂ່າວ ກຸຍບັນເທີງ ກຸຍການທ່ອງທ່ຽວ ກໍມັກເຮັດຕາກວງນີ້. ຕົງນີ້ກໍຂຶ້ນສຸດກີ້ ກໍຊິ ກໍກລອງກໍພະຍາຍາມ ຢາກກູລາຍການ FC ອີໂລຈຸມກົນ ເຊິ່ງເພິ່ນໄດ້ຕິດຕາມ ຄວາມໝາຍເພິ່ນໃຫ້ກົດໄລກົດແຊ ຢາກໃຫ້ກົດສອບນີ້ ຂໍພະຍາຍາມ ຂໍພະຍາຍາມ.